ສະເພາະແຂວງບໍ່ແກ້ວ, ກ່ອນປະເທດຊາດຍັງບໍ່ທັນໄດ້ຮັບການປົດປ່ອຍ, ດິນແດນຂອງແຂວງບໍ່ແກ້ວຍັງແມ່ນເມືອງໜຶ່ງທີ່ຂຶ້ນກັບແຂວງຫົວຂອງ, ຄືແຂວງຫຼວງນ້ຳທາປັດຈຸບັນ. ສະບາຍດີບັນດາທ່ານ ການນຳພັກລັດ, ພະນັກງານປະຕິວັດອາວຸໂສບຳນານ, ຕະຫຼອດຮອດປະຊາຊົນບັນດາເຜົ່າ ແລະ ບັນດາທ່ານຜູ້ຕິດຕາມຮັບຊົມທຸກໆທ່ານທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງສູງ ທີ່ມີໂອກາດຕາງໜ້າຄະນະພັກອົງການປົກຄອງແຂວງບໍ່ແກ້ວ ສະແດງຄວາມຮູ້ສຶກ ແລະ ຈົດຈຳລຳລຶກ, ທັງສະແດງຄວາມຮູ້ບຸນຄຸນ, ຄວາມຍ້ອງຍໍຊົມເຊີຍຕໍ່ຜູ້ນຳພັກລັດ, ຕະຫຼອດເຖິງສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ນັກຮົບປະຕິວັດແຕ່ລະຮຸ່ນ, ແຕ່ລະສະໄໝ ທີ່ໄດ້ອຸທິດຊີວິດເພື່ອພາລະກິດອັນສູງສົ່ງຂອງປະເທດຊາດ ແລະ ການປະຕິວັດໃນໄລຍະຜ່ານມາ. ເວົ້າລວມ, ເວົ້າສະເພາະ, ແມ່ນທ່ານປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ຜູ້ນຳພາກໍ່ຕັ້ງພັກ ແລະ ລະບອບໃໝ່ ໃຫ້ມີການເຕີບໃຫຍ່ເຂັ້ມແຂງ, ສາມາດຍາດໄດ້ໄຊຊະນະອັນຍິ່ງໃຫຍ່, ກໍຄືພວກເຮົາຮັບຮູ້ນຳກັນແລ້ວວ່າ ຊາດລາວເຮົາແມ່ນຊາດໜຶ່ງທີ່ມີມູນເຊື້ອອັນພິລະອາດຫານ ໃນການປົກປັກຮັກສາ ແລະ ພັດທະນາປະເທດຊາດມາເປັນເວລາອັນຍາວນານ. ຊາດລາວເຮົາມີທັງຍຸກແຫ່ງຄວາມຈະເລີນຮຸ່ງເຮືອງ, ມີທັງໄລຍະສູນເສຍເອກະລາດ, ແຕ່ເຖິງຈະແມ່ນຢູ່ໃນຍຸກໃດກໍຕາມ, ສະໄໝໃດກໍຕາມ, ຄົນລາວເຮົາລ້ວນແຕ່ໄດ້ສ້າງວິລະກຳອັນລ້ຳລຶກ, ຈາລຶກໃນປະຫວັດສາດ ທີ່ສະທ້ອນໃຫ້ເຫັນມູນເຊື້ອຮັກຊາດເດັດດ່ຽວໜຽວແໜ້ນ, ສາມັກຄີກັນຕໍ່ສູ້ບໍ່ຍອມຈຳນົນ ເພື່ອສ້າງສາພັດທະນາປະເທດຊາດ. ປີນີ້ແມ່ນຄົບຮອບ 50 ປີ, ຄືວັນທີ 2 ທັນວາ ປີ 1975 ເຖິງປີ 2025. ຕະຫຼອດໄລຍະແຫ່ງການປົກປັກຮັກສາ ແລະ ສ້າງສາລະບອບໃໝ່ ພາຍໃຕ້ການນຳພາຂອງພັກນັ້ນ, ແມ່ນໄລຍະເວລາທີ່ປະເທດຂອງພວກເຮົາມີການຂະຫຍາຍຕົວຢ່າງຮອບດ້ານ, ໂດຍສະເພາະແມ່ນພາຍຫຼັງທີ່ພັກໄດ້ດຳເນີນແນວທາງປ່ຽນແປງໃໝ່, ຊຶ່ງມີຫຼັກການຂອງພັກ, ມີການເຊື່ອມໂຍງເຂົ້າກັບພາກພື້ນ ແລະ ສາກົນຢ່າງແຂງແຮງ, ເຮັດໃຫ້ເສດຖະກິດສັງຄົມມີການຂະຫຍາຍຕົວຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າມີການຫັນປ່ຽນດີຂຶ້ນເປັນກ້າວໆ, ໄດ້ເຮັດໃຫ້ໂສມໜ້າໃໝ່ຂອງປະເທດເຮົາມີການປ່ຽນແປງອັນໃໝ່ ແລະ ຍິ່ງໃຫຍ່ກວ່າເກົ່າ. ສະເພາະແຂວງບໍ່ແກ້ວ, ກ່ອນປະເທດຊາດຍັງບໍ່ທັນໄດ້ຮັບການປົດປ່ອຍ, ດິນແດນຂອງແຂວງບໍ່ແກ້ວຍັງແມ່ນເມືອງໜຶ່ງທີ່ຂຶ້ນກັບແຂວງຫົວຂອງ, ຄືແຂວງຫຼວງນ້ຳທາປັດຈຸບັນ, ເປັນເຂດຍຸດທະສາດທາງດ້ານການທະຫານຂອງທະຫານຮຸ່ນວຽງຈັນ ແລະ ພວກລ່າເມືອງຂຶ້ນ, ເປັນບ່ອນລີ້ຊ່ອນຂອງນັກສືບສອດແນມ. ມາຮອດປີ 1983 ຈຶ່ງໄດ້ແຍກອອກຈາກແຂວງຫົວຂອງໃນເວລານັ້ນ ແລະ ສ້າງຕັ້ງເປັນແຂວງບໍ່ແກ້ວຈົນມາຮອດວັນນີ້. ພາຍໃຕ້ການນຳພາຂອງອົງຄະນະພັກແຂວງບໍ່ແກ້ວ ຕະຫຼອດໄລຍະສະໄໝທີ່ມີຄວາມສາມັກຄີເປັນກ້ອນກຳລັງແຮງທົ່ວປວງຊົນລາວ, ແຂວງບໍ່ແກ້ວເຂົ້າໃນການປົກປັກຮັກສາ ແລະ ສ້າງສາແຂວງບໍ່ແກ້ວ, ທັງໄດ້ພ້ອມກັນຜ່ານຜ່າອຸປະສັກ ຂໍ້ຫຍຸ້ງຍາກ, ມີມານະຈິດປະຕິວັດອັນດີງາມຂອງຊາວແຂວງບໍ່ແກ້ວ, ເຮັດໃຫ້ແຂວງບໍ່ແກ້ວມີໃບໜ້າອັນໃໝ່ໃນຫຼາຍດ້ານ. ເປັນຕົ້ນແມ່ນພວກເຮົາຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດສັງຄົມມີການຂະຫຍາຍຕົວຢ່າງຕໍ່ເນື່ອງ, ລະບົບພື້ນຖານໂຄງລ່າງ ຖະໜົນຫົນທາງ, ໄຟຟ້າ, ນ້ຳປະປາ ໄດ້ຮັບການພັດທະນາດີຂຶ້ນເປັນກ້າວໆ, ນັບທັງຢູ່ໃນຕົວເມືອງ ແລະ ຊົນນະບົດ. ຊີວິດການເປັນຢູ່ຂອງປະຊາຊົນນັບມື້ດີຂຶ້ນ. ປັດຈຸບັນ, ບ້ານທີ່ມີເສັ້ນທາງເຂົ້າເຖິງກວມ 98 ສ່ວນຮ້ອຍ, ບ້ານຊົມໃຊ້ໄຟຟ້າກວມ 97 ສ່ວນຮ້ອຍຂອງບ້ານທັງໝົດ. ສັນຍານໂທລະສັບເຂົ້າເຖິງທຸກບ້ານ, ມີບ້ານພົ້ນທຸກກວມ 76 ສ່ວນຮ້ອຍ, ສ້າງໄດ້ເມືອງພົ້ນທຸກສອງເມືອງ ແລະ ສ້າງບ້ານໃຫຍ່ກາຍເປັນຕົວເມືອງໃນຊົນນະບົດໄດ້ເຈັດບ້ານ. ວຽກງານສຶກສາສາທາລະນະສຸກໄດ້ຮັບການພັດທະນາຢ່າງຕໍ່ເນື່ອງ. ຕາໜ່າງບໍລິການດ້ານສາທາລະນະສຸກໄດ້ປົກຄຸມທຸກບ້ານໃນທົ່ວແຂວງ. ປະຊາຊົນຢູ່ເຂດຫ່າງໄກສອກຫຼີກໄດ້ເຂົ້າເຖິງການບໍລິການດ້ານສຸຂະພາບເປັນຢ່າງດີ. ສ້າງບ້ານວັດທະນະທຳກວມ 85 ສ່ວນຮ້ອຍ. ພື້ນຖານໂຄງລ່າງດ້ານການທ່ອງທ່ຽວກໍໄດ້ມີການພັດທະນາດີຂຶ້ນ. ວຽກງານພັກພະນັກງານໄດ້ມີການເຕີບໃຫຍ່ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ. ຕະຫຼອດໄລຍະຜ່ານມາ ໄດ້ດຳເນີນກອງປະຊຸມໃຫຍ່ອົງຄະນະພັກແຂວງໄດ້ທັງໝົດເຈັດຄັ້ງ. ຄັ້ງທີໜຶ່ງ ຄືປີ 1994 ແລະ ຄັ້ງສຸດທ້າຍໃນປັດຈຸບັນແມ່ນເປັນຄັ້ງທີເຈັດ ຊຶ່ງໄດ້ດຳເນີນມາໃນປີ 2025 ນີ້ ແລະ ໄດ້ເປີດກວ້າງການພົວພັນຮ່ວມມືກັບບັນດາແຂວງຂອງປະເທດເພື່ອນມິດຍຸດທະສາດ, ປະເທດໃກ້ຄຽງ ແລະ ອົງການຈັດຕັ້ງສາກົນຕ່າງໆ ນັບມື້ນັບກວ້າງຂວາງ ແລະ ເລິກເຊິ່ງ. ທັງໝົດນັ້ນແມ່ນຜົນງານແຫ່ງການນຳພາຂອງພັກທີ່ຖືກຕ້ອງ ແລະ ມີມູນເຊື້ອອັນດີງາມ, ຊຶ່ງໄດ້ກາຍເປັນເສັ້ນທາງອັນໃສແຈ້ງໃຫ້ຮຸ່ນລູກຮຸ່ນຫຼານໄດ້ສານຕໍ່ໃນການພັດທະນາ ສປປ ລາວ ກໍຄືແຂວງບໍ່ແກ້ວ ໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ ແລະ ຕໍ່ເນື່ອງ. ໂອກາດວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດນີ້, ໃນນາມເລຂາພັກແຂວງ, ເຈົ້າແຂວງແຂວງບໍ່ແກ້ວ, ຂ້າພະເຈົ້າຂໍຕາງໜ້າຄະນະພັກ, ຄະນະນຳຂອງແຂວງ, ຂໍສະແດງຄວາມຮູ້ບຸນຄຸນຕໍ່ການນຳຂັ້ນສູງທຸກຮຸ່ນ, ທຸກສະໄໝ, ນັກຮົບປະຕິວັດທີ່ໄດ້ເສຍສະຫຼະເຫື່ອແຮງ, ສະຕິປັນຍາ ແລະ ເລືອດເນື້ອເພື່ອປະເທດຊາດຂອງພວກເພິ່ນໃນໄລຍະຜ່ານມາ. ຂໍອວຍພອນໄຊອັນປະເສີດໃຫ້ການນຳພັກລັດ, ສື່ມວນຊົນທຸກພາກສ່ວນ, ບັນດາທ່ານຜູ້ອ່ານ ແລະ ຜູ້ຊົມ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ, ມີຜົນສຳເລັດໃນໜ້າທີ່ວຽກງານຂອງທ່ານທຸກປະການ. ຂໍຂອບໃຈ.